ນ້ຳຂຶ້ນແຮງແລ້ວພີ່ນ້ອງເອີຍ. ວັນທີ 22 ເດືອນ 9 2024 ຢູ່ສົບເຊເຮົາຊິຮອດແຄມແລ້ວເນາະ ຊິຮອດແຄມແລ້ວ. ພາຍໃນແຕ່ປີນີ້ເພິ່ນເຮັດກັນເຈື່ອນເນາະ ນີ້ຖືວ່າຄືຊິບໍ່ຖ້ວມດອກ ຖືວ່າໃນຊ່ວງປີໃດແຫຼະກໍບໍ່ຈື່ແຫຼະ ນ້ຳຖ້ວມປາກເຊຫຼາຍເນາະ ເພິ່ນເຮັດແຄມຂອງ ກັນເຈື່ອນແຄມຂອງ ກໍເລີຍວ່າເພິ່ນເພີ່ມລະດັບຂຶ້ນອີກຄວາມສູງ ກໍຖືວ່າເພິ່ນຄິດເຫັນອະນາຄົດເນາະວ່າ ຢ້ານວ່າມັນເກີດຂຶ້ນອີກມັນຊິຍາກ ອັນນີ້ກໍ ຄັນສົມມຸດວ່າຄັນບໍ່ຄູນນີ້ຂຶ້ນເນາະ ກໍຊິຄຶດຢູ່ໃດນີ້ ຢ້ານມັນຖ້ວມເນາະ ຢ້ານຖ້ວມຄືປີນັ້ນ. ນີ້ຫັ້ນກໍແຄມແຫຼະ ມໍ່ແຫຼະຫັ້ນ ສົບເຊເນາະ ວັດຈີນຫັ້ນ ຖືວ່າມ່ວນ.